ນີ້ມາເບິ່ງວິທີໃນການດຶງຕາລາງ 8.1 ຈາກ WMIS ເຂົ້າມາທີ່ Excel. ອັນດັບແລກນີ້ເຮົາຕ້ອງເຂົ້າໄປ 8.1 ເນາະ. Export ເຂົ້າໄປກ່ອນ ໃຫ້ມັນເປັນ Excel ກ່ອນ. ແບບນີ້ Export ເຂົ້າໄປເປັນ Excel 8.1. Yes ເຂົ້າໄປ. ຖານຂໍ້ມູນຈະເປັນລັກສະນະມະຍຸມະຍະແບບນີ້ເນາະ. ຕົວນີ້ນີ້ກະບໍ່ຄ່ອຍສົນໃຈເທົ່າໃດເນາະ. ແຕ່ວ່າເຮົາຕ້ອງການແບບດຶງຈາກບໍລິຫານເນາະ ຂໍ້ມູນຕົວນີ້ມາໃສ່ແຖວນີ້ເນາະ ມາໃສ່ເນາະ ມາໃສ່ຈົນສຸດນີ້. ເພາະວ່າຕົວນີ້ນີ້ ຂ້າພະເຈົ້າໄດ້ແປງໃຫ້ມັນມີແບບລັກສະນະພໍດີເນາະ ລັກສະນະພໍດີ. ເພາະສະນັ້ນນີ້ ເຮົາຕ້ອງເຂົ້າໄປຂໍ້ມູນທີ່ເຮົາແປງນີ້ເນາະ ແຖວນີ້ນະ ແຖວນີ້ເນາະ ແຖວນີ້ລົງມາຈົນສຸດນີ້ ສຸດແຖວນີ້ເນາະ ຕົວທີ່ເຮົາຕ້ອງການດຶງ ເຮົາກໍ copy ເຂົ້າໄປເນາະ ເຮົາກໍກົດໃສ່ຕົວທີ່ເຮົາຕ້ອງການ ແລ້ວກໍ paste ແບບ value ເນາະ ຂໍ້ມູນຈະອອກມາແບບນີ້ເນາະ ອອກມາແບບນີ້ ກະຖືວ່າໃຊ້ໄດ້ນະ ໃຊ້ໄດ້ລະນະ. ຖ້າວ່າຕົວນີ້ນີ້ ເຮົາຢາກໃຫ້ມັນເປັນຕົວເຂັ້ມເນາະ ເຮົາຢາກເປັນຕົວເຂັ້ມ ເຮົາກໍພຽງແຕ່ໄປແປງມັນເນາະ ໄປແປງມັນແບບນີ້ ມັນກໍແລ້ວເນາະ ມັນກໍແລ້ວ. ຫຼືເນາະ ຫຼືເຮົາຈະໃສ່ແບບ auto ກໍໄດ້ເນາະ ແບບ auto ກໍໄດ້ ເຂົ້າໄປເນາະ. ຖ້າວ່າຕົວນີ້ນີ້ ເທົ່າກັບຕົວນີ້ເນາະ ເທົ່າກັບຕົວນີ້ ແບບຕົງໆເລີຍເນາະ ເຮົາຕ້ອງໄປ format ມັນໃຫ້ມັນເປັນຕົວເຂັ້ມ. ປຶ້ງເຂົ້າມາເນາະ ຈະເປັນສີແບບນີ້ເນາະ ເປັນສີລັກສະນະແບບນີ້. ແຕ່ໃນເມື່ອທີ່ເຮົາອັນນ່າ ເຮົາລຶກເນາະ ດຽວ ຕົວນີ້ນີ້ເຮົາປ່ຽນຊະເນາະ ເຮົາປ່ຽນໃຫ້ມັນເປັນຕົວອື່ນເນາະ. ຕົວນີ້ນີ້ເຮົາສາມາດປ່ຽນມາເປັນອັນນ່າ ແບບຕົວນີ້ນີ້ເນາະ ໃຫ້ມັນເປັນແບບນີ້. ໃນເມື່ອທີ່ເຮົາແປງຕົວນີ້ນີ້ ເຮົາລຶບຕົວນີ້ ເນາະ ຕົວໜັງສືມັນຈະບໍ່ເຂັ້ມເນາະ. ເຮົາສັງເກດເບິ່ງຕົວໜັງສືນີ້ມັນຈະບໍ່ເຂັ້ມເນາະ ເພາະວ່າເຮົາໄປ format ມັນແລ້ວ format ແບບ auto ເນາະ. ຖ້າມີຕົວນີ້ນີ້ເນາະ ຖ້າມີຕົວນີ້ ຖ້າວ່າເຮົາພິມຕົວອື່ນ ມັນກໍບໍ່ເຂັ້ມຄືເກົ່າເນາະ ມັນກໍບໍ່ເຂັ້ມຄືເກົ່າ. ແຕ່ໃນເມື່ອເຮົາພິມແບບໃຫ້ມັນຕົງກັບຕົວທີ່ເຮົາ format ວນຕາຕະລາງທີ 6